ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ມື້ນີ້ມາພົບກັບບ່າວແອ ຄົນບ້ານນອກ Channel ຄືເກົ່າເນາະ. ມື້ນີ້ບ່າວແອຊິໄດ້ໄປໂຮງພະຍາບານພີ່ນ້ອງ ໄປກວດແຟນ ຫຼືວ່າພັນລະຍາເມຍເນາະພີ່ນ້ອງເນາະ. ໄປກວດໄປເອໂກເບິ່ງ ເພາະວ່າເມຍຂອງບ່າວແອນີ້ໄດ້ຕັ້ງທ້ອງເນາະພີ່ນ້ອງ ແລ້ວກໍໄປຝາກທ້ອງ. ບ່າວແອກຳລັງຊິເດີນທາງໄປພີ່ນ້ອງ ເພາະວ່າມັນກະຕັ້ງທ້ອງມາຫຼາຍເດືອນແລ້ວເນາະພີ່ນ້ອງ ແຕ່ວ່າບ່າວແອບໍ່ໄດ້ໄປຝາກທ້ອງ ເພາະວ່າຍັງຄາວຽກຢູ່. ມື້ນີ້ກະຖືວ່າເປັນໂອກາດດີ ຈັ່ງໃດກໍວ່າຊິພາແຟນ ຫຼືວ່າພັນລະຍາເມຍຂອງບ່າວແອໄປກວດທ້ອງຢູ່ໂຮງໝໍເມືອງພີ່ນ້ອງ. ຕອນນີ້ບ່າວແອກໍເພິ່ນກຳລັງຊິເດີນທາງໄປເນາະພີ່ນ້ອງເນາະ. ເຮົາໄປເບິ່ງນຳກັນພີ່ນ້ອງ ແລ້ວກໍບາດຮອດໂຮງໝໍ ຫຼືວ່າໂຮງພະຍາບານ ບ່າວແອຊິຖ່າຍໃຫ້ໃໝ່ເນາະພີ່ນ້ອງເນາະ. ເອົາສ່ຳນີ້ກ່ອນເນາະພີ່ນ້ອງເນາະ. ບ່າວແອກໍໄດ້ມາຮອດແລ້ວເນາະພີ່ນ້ອງເນາະ ມາຮອດໂຮງໝໍ ຫຼືວ່າໂຮງພະຍາບານເມືອງທ່າແຕງ ແຂວງເຊກອງພີ່ນ້ອງ. ນີ້ມາຮອດແລ້ວເດີພີ່ນ້ອງເອີຍ. ພາບບັນຍາກາດໂຮງໝໍເມືອງທ່າແຕງພີ່ນ້ອງ ໂຮງພະຍາບານເມືອງທ່າແຕງພີ່ນ້ອງ. ອັນນີ້ກໍຄືຫ້ອງແມ່ແລະເດັກພີ່ນ້ອງ ບ່ອນທີ່ວ່າຜູ້ຍິງທີ່ວ່າມີທ້ອງ ຫຼືວ່າຖືພາ ເຂົາເຈົ້າຈະມາກວດຢູ່ນີ້ ແລ້ວກໍມາຝາກທ້ອງຢູ່ນີ້ພີ່ນ້ອງເອີຍ. ອັນນີ້ກໍຄືຕາຕະລາງຂອງທ່ານໝໍເພິ່ນເນາະພີ່ນ້ອງເນາະ. ໂອ້ ແລ້ວກໍເອົາຢາມາກິນເດີ ເດີ ວ່າໄດ້ກໍໄປກວດສຸຂະລາເດີ. ສຸຂະລາແລ້ວກໍ ເຂົ້າໄປແລ້ວພີ່ນ້ອງ ທ່ານໝໍເພິ່ນແນະນຳໄປສຸກສາລາກ່ອນ ແຕ່ວ່າບ່າວແອບໍ່ໄດ້ໄປເນາະ ມາໂຮງໝໍເມືອງເລີຍພີ່ນ້ອງ. ເອົາໝໍລາວຄົນດຽວນີ້ ເອໂກຊື່ໆ ເອົາຢາມາກິນຂາ ແລ້ວຕອນແລກເພິ່ນກໍຈະໂດນ ມາສວຍແທ້ໆ ມາທີ່ເຊົ້າຕິ. ປ້າ ມາເພາະປ້າ ປ້າເພິ່ນມາເບິ່ງແມ່ເຖົ້າ ຍ່າເພິ່ນເຈັບພີ່ນ້ອງ. ຊິເວົ້າແຮງກໍບໍ່ໄດ້ພີ່ນ້ອງ ລົບກວນຜູ້ອື່ນ. ໄຄແນ່ບໍ່? ເປັນອີ່ສັງລະວະ? ໄປໂກນໄປໃຫ້ແມ່ເດັກ ກວດເລືອດອັນໄປໃຫ້ເພິ່ນດີເດີ. ທ່ານໝໍເພິ່ນນັ່ງເຝົ້າ. ຖ່າຍຫຼາຍກໍບໍ່ກ້າ ຢ້ານເພິ່ນຮ້າຍ. ເມື່ອໃດຊິກັບເຈົ້າ? ເມື່ອໃດຊິກັບ? ໄປຫ້ອງເອໂກພີ່ນ້ອງເອີຍ ໄປຫາຫ້ອງເອໂກ ເພາະວ່າບໍ່ທັນເຫັນຫ້ອງເອໂກ ວ່າພະຍາບານເພິ່ນຊິຢູ່ບໍ່ ຫຼືບໍ່ຢູ່ພີ່ນ້ອງ ເພາະວ່າບ່າວແອກໍມາສວຍໂພດພີ່ນ້ອງ ຢ້ານວ່າມາຮອດນີ້ກໍປະມານຢູ່ 11 ໂມງພີ່ນ້ອງ ຢ້ານວ່າເພິ່ນພັກຜ່ອນ ລອງເບິ່ງພີ່ນ້ອງ. ພະຍາບານຢູ່ ຢູ່ບໍ່? ນີ້ແຫຼະພີ່ນ້ອງ ທາງໄປເອໂກພີ່ນ້ອງ. ເລືອດ ມາຮອດຫ້ອງວິເຄາະພີ່ນ້ອງ. ເຈາະເລືອດ ກວດເລືອດ ກວດເລືອດກ່ອນ. ຈັ່ງໃດກໍຂໍໂທດຂໍອະໄພນຳແພດໝໍຫຼາຍໆເນາະ ເພາະວ່າເພິ່ນບໍ່ໃຫ້ຖ່າຍວິດີໂອ ບ່າວແອບໍ່ຮູ້ ກໍເລີຍບໍ່ໄດ້ຖ່າຍ ກໍຂໍໂທດຂໍອະໄພເດີແພດໝໍ ເພາະວ່າໄປລ່ວງເກີນໜ້າທີ່ຂອງເພິ່ນ ບ່າວແອກໍບໍ່ຮູ້ຈັກເນາະ. ເພາະວ່າບ່າວແອຈະເກັບພາບບັນຍາກາດມາໃຫ້ພີ່ນ້ອງເບິ່ງ ໄປລ່ວງເກີນ ຫຼືວ່າລະເມີດສິດຂອງເພິ່ນ ກໍຂໍໂທດຂໍອະໄພນຳແພດນຳໝໍເດີ. ອັນນີ້ກໍຄືບໍລິເວນໂຮງພະຍາບານເມືອງທ່າແຕງ ແຂວງເຊກອງເນາະ ພີ່ນ້ອງເນາະ. ບ່າວແອກໍໄດ້ມາຮອດໂຮງໝໍເມືອງທ່າແຕງ ແຂວງເຊກອງ ພີ່ນ້ອງ. ເວົ້າແຮງກະມັນລົບກວນຄົນອື່ນເນາະ ພີ່ນ້ອງ. ອັນນີ້ກໍຄືໂປສເຕີການດູແລສຸຂະພາບໄວຈະເລີນພັນເນາະ ພີ່ນ້ອງເນາະ. ລາຍລະອຽດເພິ່ນຈະຂຽນໄວ້ຢູ່ໃນນີ້ ພີ່ນ້ອງ. ທາງແພດໝໍກໍຕິດໄວ້ ແຕ່ວ່າບ່າວແອກໍບໍ່ຮູ້ເນາະ ດ້ານວິຊາສະເພາະແບບນີ້ ມີແຕ່ແພດໝໍເພິ່ນເອງທີ່ວ່າຮູ້ຈັກ ພີ່ນ້ອງ ບ່າວແອກໍບໍ່ຈັກ ແຕ່ວ່າມັນຣີວິວໃຫ້ພີ່ນ້ອງເບິ່ງ. ກໍຖືວ່າສຳເລັດເນາະ ພີ່ນ້ອງ. ບ່າວແອກໍຊິໄດ້ກັບບ້ານແລ້ວ ພີ່ນ້ອງເອີຍ. ຫຼັງຈາກເອໂກແລ້ວ ກວດທ້ອງແລ້ວ ຝາກທ້ອງແລ້ວ ກໍຊິໄດ້ກັບບ້ານ ພີ່ນ້ອງ. ບ່າວແອກໍຊິໄປເອົາລົດກ່ອນ ພີ່ນ້ອງເອີຍ. ຫຼັງຈາກທີ່ວ່າອອກມາຈາກໂຮງພະຍາບານ ຫຼືວ່າໂຮງໝໍເນາະ ພີ່ນ້ອງ, ບ່າວແອກໍມາແວະຕະຫຼາດເມືອງທ່າແຕງ. ທາງຫຼັງບ່າວແອກໍເປັນວັດເນາະ ພີ່ນ້ອງ, ວັດເມືອງທ່າແຕງ. ນີ້ກໍຄືຕະຫຼາດເມືອງທ່າແຕງ ພີ່ນ້ອງ, ເຫັນບໍ່? ຕະຫຼາດເມືອງທ່າແຕງ. ພາພັນລະຍາ ຫຼືວ່າແຟນມາຊື້ເຄື່ອງ ຫຼືວ່າຂອງຢູ່ຂອງກິນ ພີ່ນ້ອງ, ເພື່ອວ່າຊິເອົາເມືອບ້ານ. ເພາະວ່າແຕ່ບ້ານບ່າວແອມາຫາເມືອງທ່າແຕງກໍໄກເຕີບ ພີ່ນ້ອງ, ເປັນໄລຍະທາງກໍປະມານຢູ່ 15 ກິໂລ ພີ່ນ້ອງ. ກໍເລີຍກະເທີນມາກໍມາແວະຊື້ເຄື່ອງຂອງຢູ່ໃນຕະຫຼາດກ່ອນ ພີ່ນ້ອງ. ບ່າວແອກໍໄດ້ຖ້າພັນລະຍາຢູ່ນອກ. ບ່າວແອບໍ່ເຂົ້າໄປ ເພາະວ່າບ່າວແອກໍເຝົ້າລົດຢູ່ນອກ ຢ້ານວ່າລົດເສຍ. ຖ້າຢູ່ນອກກໍມາຣີວິວພາບບັນຍາກາດຕະຫຼາດເມືອງທ່າແຕງໃຫ້ພີ່ນ້ອງເບິ່ງເລີຍເນາະ ພີ່ນ້ອງເນາະ. ວິວງາມໃຫ້ພີ່ນ້ອງເບິ່ງ. ຕະຫຼາດເມືອງທ່າແຕງ ພີ່ນ້ອງເອີຍ. ອັນນັ້ນກໍວົງວຽນ ພີ່ນ້ອງ, ວົງວຽນເມືອງທ່າແຕງ. ທາງເບື້ອງຊ້າຍມືກໍຄືວ່າເມືອງຈຳປາສັກ ແຂວງຈຳປາສັກ ຫຼືວ່າເມືອງປາກເຊ. ທາງເບື້ອງຂວາມືກໍແມ່ນທາງໄປສາລະວັນ ພີ່ນ້ອງ, ຫຼືວ່າແຂວງສາລະວັນ. ວົງວຽນ ມາຣີວິວໃຫ້ພີ່ນ້ອງເບິ່ງເນາະ ພີ່ນ້ອງເນາະ. ເປັນກຳລັງຈິດກຳລັງໃຈໃຫ້ບ່າວແອແດ່ເດີ ພີ່ນ້ອງ. ສວຍງາມ ພີ່ນ້ອງ. ແລ້ວກໍມີວັດວາອາຮາມ ເພາະວ່າປະຊາຊົນລາວນັບຖືສາສະໜາພຸດ ພີ່ນ້ອງ. ໄປໝ່ອງໃດແຈໃດກໍເຫັນວັດວາອາຮາມ ພີ່ນ້ອງ, ເຕັມໄປໝົດ ຢ່າງສວຍສົດງົດງາມ. ມາຮອດນີ້ກໍບ່າວແອຊິໄດ້ຈົບຄລິບພຽງເທົ່ານີ້ເນາະພີ່ນ້ອງເນາະ ແລ້ວກໍຂໍຂອບຄຸນ ຂອບອົກຂອບໃຈ FC ທຸກຄົນທີ່ວ່າຕິດຕາມບ່າວແອມາຕະຫຼອດ ແລະ ໃຫ້ກຳລັງໃຈບ່າວແອມາຕະຫຼອດເນາະ FC ເນາະ.